ມາຮອດປັດຈຸບັນກໍແມ່ນກ້າວເຂົ້າໃນໄລຍະລະດູຝົນ, ກໍອາດໃຫ້ເກີດມີສະພາບນ້ຳຖ້ວມຂັງ ແລະ ມີຫຍ້າຂຶ້ນຮົກເຮື້ອ, ສົ່ງຜົນໃຫ້ເກີດແຫຼ່ງເພາະພັນໜອນນ້ຳຍຸງລາຍ ທີ່ຈະພາໃຫ້ສ່ຽງຕໍ່ການເກີດພະຍາດໄຂ້ຍຸງລາຍໄດ້. ທ່ານ ດຣ. ປາວີ ຟາລິຈິດທະວົງ ຫົວໜ້າຫ້ອງການສາທາລະນະສຸກເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມຂ່າວນະຄອນຫຼວງວຽງຈັນເຮົາວ່າ, ຫ້ອງການຂອງພວກເຂົາໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດ ເຄື່ອນໄຫວວຽກງານຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍຢ່າງເປັນປະຈຳ, ໂດຍຮ່ວມກັບບັນດາຫ້ອງການ ແລະ ອົງການປົກຄອງບ້ານໃນ 60 ບ້ານພາຍໃນເມືອງ, ເພື່ອໂຄສະນາສຸຂະສຶກສາເປັນຫຼັກ ໃຫ້ປະຊາຊົນເຫັນໄດ້ເຖິງຜົນຮ້າຍຂອງພະຍາດໄຂ້ຍຸງ, ພ້ອມສົມທົບກັບອາສາສະໝັກຂັ້ນບ້ານ 493 ຄົນ ລົງເຜີຍແຜ່, ຕິດຕາມກວດກາ, ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍຢູ່ບັນດາບ້ານໃນທຸກອາທິດ. ເຊິ່ງມາຮອດປັດຈຸບັນໃນທົ່ວເມືອງ ມີຜູ້ເປັນໄຂ້ຍຸງລາຍແລ້ວ 170 ກໍລະນີ, ໂດຍໄດ້ມີການເຝົ້າລະວັງຕິດຕາມ, ຄວບຄຸມ, ປ້ອງກັນຢ່າງເຂັ້ມງວດຕໍ່ພະຍາດດັ່ງກ່າວ. ເມືອງສີໂຄດຕະບອງກໍເປັນເມືອງໜຶ່ງທີ່ວ່າຢູ່ໃນສີ່ຕົວເມືອງໃນທີ່ວ່າແຕ່ລະປີກໍມີກໍລະນີພະຍາດໄຂ້ຍຸງລາຍຄ່ອນຂ້າງຫຼາຍເນາະ, ຄ່ອນຂ້າງສູງຢູ່ໃນພາຍໃນເມືອງຂອງພວກເຮົານີ້ກໍເຊັ່ນດຽວກັນ. ສະນັ້ນ ມາຮອດປີນີ້ເນາະ ທາງຫ້ອງການສາທາຂອງພວກເຮົາຈຶ່ງໄດ້ກຽມຄວາມພ້ອມໃນການວາງແຜນຄວບຄຸມພະຍາດດັ່ງກ່າວ ໂດຍການປະຊຸມຮ່ວມກັບອົງການປົກຄອງເມືອງ ແລະກະອຳນາດການປົກຄອງບ້ານ ລວມທັງ ອສບ ບ້ານ ໃນການວາງແຜນ ແລະກະສະຫຼຸບການຈັດຕັ້ງປະຕິບັດໃນປີຜ່ານມາ ແລະກະວາງແຜນການໃນປີນີ້ເນາະ ວ່າພວກເຮົາຈະເຮັດແນວໃດເພື່ອເຝົ້າລະວັງ ເພື່ອບໍ່ໃຫ້ມີກໍລະນີໄຂ້ຍຸງລາຍສູງຂຶ້ນ. ສະນັ້ນ ໃນການວາງແຜນໃນປີນີ້ ທາງຫ້ອງການຂອງພວກເຮົາສົມທົບກັບອຳນາດການປົກຄອງບ້ານ ກໍແມ່ນໄດ້ສຸມໃສ່ເລື່ອງການໂຄສະນາສຸຂະສຶກສາເປັນຫຼັກ, ເຮັດຈັ່ງໃດໃຫ້ພໍ່ແມ່ປະຊາຊົນໄດ້ເຫັນຜົນຮ້າຍຂອງການຕິດເຊື້ອພະຍາດໄຂ້ຍຸງລາຍເນາະ. ໃນນັ້ນກໍຄືເຮົາຈະມີແຜນຍຸດທະສາດ ກໍຄື ໜຶ່ງ ການວຽກງານປະສານ, ວຽກງານປະສານນີ້ແມ່ນເຮົາອີງໃສ່ອຳນາດການປົກຄອງບ້ານເນາະ, ຜູ້ນຳຊຸມຊົນເປັນແກນຫຼັກນະ ໃນການຮັບຜິດຊອບພື້ນຖານຂອງບ້ານຂອງຕົນເອງ ວ່າຈະຊີ້ນຳ ໂດຍສະເພາະພໍ່ແມ່ປະຊາຊົນ ແລະ ອສບ ບ້ານ ແນວໃດໃນການຮັກສາອະນາໄມເຮືອນຊານບ້ານຊ່ອງ ເພື່ອບໍ່ໃຫ້ມີການຮົກເຮື້ອພາຍໃນເຮືອນຊານນັ້ນ. ສ່ວນວຽກງານເຝົ້າລະວັງເນາະ ແມ່ນເຮົາມີຕາໜ່າງເຝົ້າລະວັງຢູ່ພື້ນຖານບ້ານເປັນທີ່ຮຽບຮ້ອຍແລ້ວເນາະ. ສະນັ້ນ ເຮັດຈັ່ງໃດເພື່ອເຮັດໃຫ້ມີຄວາມເຂັ້ມແຂງຂຶ້ນ ກະຕ້ອງໄດ້ອາໄສ ອສບ ເປັນແກນຫຼັກໃນການເກັບກຳຂໍ້ມູນກໍລະນີຕິດເຊື້ອພາຍໃນບ້ານຂອງຕົນຫັ້ນເນາະ. ສ່ວນຍຸດທະສາດໃນການຈັດຕັ້ງປະຕິບັດ ແມ່ນພວກເຮົາຈະໄດ້ນຳໃຊ້ສະຖິຕິທີ່ມີພາຍໃນບ້ານຫັ້ນເປັນບ່ອນອີງ ໃນການລົງສຳຫຼວດກວດກາສະພາບແວດລ້ອມຂອງບ້ານ. ເຊິ່ງປັດຈຸບັນນີ້ເນາະ ເຮົາກໍໄດ້ວາງແຜນຮ່ວມກັບ 60 ບ້ານ ມີເຈັດເຂດຫັ້ນ. ເຊິ່ງການຈັດຕັ້ງປະຕິບັດແມ່ນຂັ້ນຕອນທຳອິດກໍຄື 6 ເດືອນຕົ້ນປີ ລະແມ່ນເຮົາໄດ້ມອບໃຫ້ ອສບ ປະຈຳບ້ານຫັ້ນ ໄດ້ລົງເຄື່ອນໄຫວເນາະ ກວດອາການໜອນນ້ຳ ໂດຍສະເພາະແມ່ນກວດສິ່ງແວດລ້ອມພາຍໃນບ້ານຂອງຕົນ. ເມື່ອມີກໍລະນີທີ່ວ່າທາງຫ້ອງການສາທາເມືອງສົ່ງໃຫ້ແລ້ວ ອສບ ບ້ານນັ້ນແມ່ນໄດ້ລົງໄປຕິດຕາມກວດກາເບິ່ງສະພາບແວດລ້ອມຂອງບ້ານ ແລ້ວກະໃຫ້ສຸຂະສຶກສາໄປພ້ອມ. ສ່ວນ 6 ເດືອນຕົ້ນປີນີ້ລະແມ່ນພວກເຮົາຈະໄດ້ຂຸ້ນຂ້ຽວເພີ່ມທະວີໃນການຈັດຕັ້ງປະຕິບັດ ໂດຍສະເພາະແມ່ນການວາງແຜນສ້າງຂະບວນການແຕ່ລະເຂດໃນເຈັດເຂດຫັ້ນທຸກໆອາທິດເນາະ. ອັນນັ້ນແມ່ນການເຝົ້າລະວັງລວມ. ສ່ວນວ່າຖ້າມີກໍລະນີຢູ່ບ້ານໃດ ລະແມ່ນ ອສບ ບ້ານນັ້ນຕ້ອງໄດ້ລົງກວດກາເອງ ແລ້ວກະພ້ອມທັງກວດກາສະພາບແວດລ້ອມ ແລ້ວກະໃຫ້ສຸຂະສຶກສາຄອບຄົວທີ່ວ່າມີກໍລະນີດັ່ງກ່າວນັ້ນເນາະ. ສະນັ້ນ ປີນີ້ເມືອງສີໂຄດຕະບອງຂອງພວກເຮົາ ຈົນຮອດເດືອນ 5 ປັດຈຸບັນນີ້ເນາະ ກະເຫັນວ່າມີກໍລະນີ 170 ກໍລະນີເນາະ. ສະນັ້ນ ເຮັດຈັ່ງໃດເພື່ອວ່າການປ້ອງກັນບໍ່ໃຫ້ມີກໍລະນີເພີ່ມຂຶ້ນຫຼາຍກວ່ານີ້ ເພາະວ່າລະດູຝົນກໍມາ ສະພາບແວດລ້ອມຂອງບ້ານເຮົາກໍມີທັງຝົນຕົກ ແລະກະແດດອອກ ອັນນັ້ນກໍເປັນສິ່ງທີ່ເອື້ອອຳນວຍຄວາມສະດວກໃນການເພາະພັນຂອງໜອນນ້ຳຍຸງລາຍເນາະ. ສະນັ້ນ ກໍຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າທົ່ວເມືອງສີໂຄດຕະບອງຂອງພວກເຮົາ ຕ້ອງເປັນເຈົ້າການນຳກັນຮັກສາອະນາໄມເຮືອນຊານບ້ານຊ່ອງຂອງຕົນ, ໂດຍສະເພາະແມ່ນທັງພາຍໃນ ແລະ ພາຍນອກເນາະ. ເຮົາຈະເບິ່ງມອງຂ້າມ, ເຮົາຈະເບິ່ງແຕ່ວ່າພາຍນອກ, ພາຍນອກອະນາໄມແລ້ວ, ແຕ່ພາຍໃນເຮົານີ້ເປັນສຳຄັນ. ໂດຍສະເພາະແມ່ນຄືເມືອງເຮົາກະເລື່ອງການໂຕ່ງນ້ຳໃຊ້ໃນຄົວເຮືອນນະ, ຂໍໃຫ້ຮັກສາເລື່ອງການປິດພາຊະນະທີ່ເກັບນ້ຳຫັ້ນເປັນຫຼັກເນາະ. ແລ້ວກະທຸກຄົນຕ້ອງເປັນເຈົ້າການນຳກັນເນາະ, ທຸກໆອາທິດຕ້ອງອະນາໄມເຮືອນຊານບ້ານຊ່ອງຂອງຕົນ. ເພາະວ່າຫຍັງ? ເພາະຫຼີກລ່ຽງການຕິດເຊື້ອ. ຖ້າມີກໍລະນີຕິດເຊື້ອພາຍໃນຄອບຄົວແລ້ວ ກໍຈະເຮັດໃຫ້ຄອບຄົວຫັ້ນເສຍຫຼາຍດ້ານເນາະ, ໂດຍສະເພາະແມ່ນສຸຂະພາບອ່ອນເພຍ, ທາງດ້ານເສດຖະກິດກໍແມ່ນເສຍເງິນເສຍຄຳເນາະ. ສະນັ້ນກໍຂໍຮຽກຮ້ອງຝາກໃຫ້ບັນດາພໍ່ແມ່ປະຊາຊົນບັນດາເຜົ່າພາຍໃນເມືອງຂອງພວກເຮົາ ຈົ່ງພ້ອມກັນເຮັດອະນາໄມເຮືອນຊານບ້ານຊ່ອງຂອງຕົນທຸກໆອາທິດໃຫ້ເປັນປະຈຳ, ໂດຍສະເພາະແມ່ນປະຕິບັດຫຼັກການ 5 ປ ຂອງກະຊວງສາທາລະນະສຸກທີ່ໄດ້ວາງອອກນັ້ນ. ທ່ານຫົວໜ້າຫ້ອງການສາທາລະນະສຸກເມືອງສີໂຄດຕະບອງ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ຕະຫຼອດຮອດປະຊາຊົນຊາວເມືອງສີໂຄດຕະບອງ ເປັນເຈົ້າການຮ່ວມກັນເຝົ້າລະວັງປ້ອງກັນພະຍາດໄຂ້ຍຸງລາຍ, ໂດຍສະເພາະແມ່ນເອົາໃຈໃສ່ເຮັດອະນາໄມທຳຄວາມສະອາດ, ທຳລາຍແຫຼ່ງເພາະພັນຍຸງລາຍ, ບໍ່ໃຫ້ມີນ້ຳອັ່ງນ້ຳຂັງ, ອະນາໄມພາຊະນະ, ຮ່ວມກັນປະຕິບັດ 5 ປ, ລ້ຽງປາຫາງນົກຍູງ ແລະ ຫາກມີອາການບໍ່ສະບາຍຜິດປົກກະຕິ ກໍຄວນເຂົ້າພົບແພດ, ກວດຫາອາການ ແລະ ສາເຫດໂດຍໄວ ເພື່ອບໍ່ໃຫ້ເກີດອັນຕະລາຍຕໍ່ຊີວິດ.